ມື້ນີ້ພາມາເບິ່ງພິນໂຕນີ້. ໂຕນີ້ເຮົາຕິດຕໍ່ຄໍໄວ້ເມື່ອຄືນເດີ້ ປະໄວ້ຄືນໜຶ່ງ. ແຕ່ນີ້ຕອນເຊົ້າເຮົາກໍມາແກະອອກ. ໂຕນີ້ໄມ້ໜ້າຈະເປັນໄມ້ກະເດົາເດີ້ ອັນນີ້ຈະເປັນໄມ້ກະເດົາສາງ. ປະມານນີ້ນະທຸກຄົນ ຕໍ່ຄໍປະມານນີ້. ດຽວເຮົາມາເກັບລາຍລະອຽດອີກຄັ້ງໜຶ່ງ. ຍັງບໍ່ໄດ້ຕິດຟິງເກີບອດ. ສ່ວນຄໍກໍຄືເກົ່າ ຈະເປັນໄມ້ກະເດົາເນາະ ໄມ້ກະເດົາຂົມ ທີ່ເຮົາກິນດອກມັນນະເດີ້. ແລ້ວກະເຮົາເຮັດໂຕນີ້ ໄດ້ເຮັດໃຫ້ມັນໜາກວ່າເກົ່າເດີ້. ແຕ່ວ່າຄໍນີ້ເຮົາຈະເຮັດຄໍແບບລຸ້ນໃຫຍ່ມາດຕະຖານເລີຍນະ ຂະໜາດຄໍຂະໜາດໃຫຍ່ເລີຍ ຂະໜາດຍາວກວ່າເກົ່າເນາະ. ຖ້າທຽບກັບໂຕເກົ່າ ໂຕທີ່ເຮັດລາຄາເລີ່ມຕົ້ນ ແມ່ນໂຕນັ້ນມັນຈະຄໍປະມານນີ້ ຄໍປະມານນີ້ ກະສຽງກະແນ່ນອນວ່າມັນຍັງບໍ່ໄດ້ມາດຕະຖານທີ່ດີພໍ ແຕ່ກະພໍຫຼິ້ນໄດ້ເນາະ ສຳລັບໂຕນັ້ນ. ແຕ່ວ່າໂຕນີ້ເຮົາເຮັດບໍດີ້ນະ ຂະໜາດສ່ຳເກົ່າ ແຕ່ວ່າຄວາມໜາເຮົາຈະເພີ່ມຂຶ້ນ ແລ້ວກະເພີ່ມສະເກວໃຫ້ມັນຍາວກວ່າເກົ່າເນາະ ເພີ່ມຄອດໃຫ້ມັນຍາວກວ່າເກົ່າ. ເວລາຫຼິ້ນສຽງມັນກະໄດ້ຕາມມາດຕະຖານ ຄືກັບພິນໂຕໃຫຍ່ໆເລີຍເນາະ ຕ່າງແຕ່ວ່າຂະໜາດຄວາມກວ້າງມັນຈະໜ້ອຍເດີ້. ໂອເຄ ໂຕນີ້ກໍເປັນລຸ້ນອັບເດດຂຶ້ນມາໃໝ່ເນາະ ເນັ້ນພົກພາສະດວກ ເພາະວ່າມັນມີຂະໜາດໜ້ອຍ ແຕ່ວ່າໃນການຫຼິ້ນຍັງໄດ້ມາດຕະຖານທີ່ດີ ທຽບເທົ່າກັບພິນໂຕໃຫຍ່ໆໄດ້. ນີ້ກໍຄືການອັບເດດພິນລຸ້ນນີ້ທີ່ເຮັດຂຶ້ນມາເນາະ. ລາຄາເຮົາຈະຢູ່ທີ່ເພີ່ມຂຶ້ນມາເດີ້ ໂຕນີ້ຈະຢູ່ທີ່ 700,000. ຖ້າລຸ້ນນ້ອຍປົກກະຕິຈະຢູ່ທີ່ 500,000 ປາຍ ແຕ່ວ່າໂຕນີ້ເປັນລຸ້ນອັບເກດເນາະ. ສຳລັບໃຜຢາກໄດ້ກໍສາມາດສັ່ງເຮັດໄດ້ ຫຼືວ່າຢາກໄດ້ລຸ້ນແບບເກົ່າກໍສາມາດສັ່ງເຮັດໄດ້ຄືກັນເດີ້ ແຕ່ລາຄາກໍຈະແຕກຕ່າງໄປ ແຕ່ກໍແລກມາດ້ວຍຄຸນນະພາບທີ່ດີ. ສ່ວນຄໍເຮົາຈະອັບເດດມາເຮັດແບບຄໍແບບຕໍ່ຄໍ ແລ້ວກໍເຮົາຈະເລືອກໄມ້ເຮັດຄໍທີ່ມັນດີເນາະ ທີ່ມັນມີເກນຕັ້ງສາກ ມັນຈະບໍ່ບິດບໍ່ງໍນະ ສຳລັບໄມ້ຄໍ. ອັນນີ້ກໍຄືການອັບເດດມາຢ່າງໜຶ່ງ. ກ່ອນໜ້ານີ້ເຮົາໄດ້ເວົ້າວ່າ ພິນທີ່ເປັນໄມ້ຊິ້ນດຽວກັບພິນທີ່ເຮັດຄໍ ທີ່ຂ້ອຍເຮັດແບບຄໍສອງຊິ້ນນະ ຂ້ອຍຮັບປະກັນວ່າແບບຕໍ່ຄໍມັນຈະດີກວ່າ ເພາະວ່າຄໍມັນຈະດີກວ່າ ເພາະວ່າເຮົາສາມາດເລືອກໄມ້ທີ່ດີ ມີຄຸນນະພາບມາເຮັດໄດ້. ຖ້າເປັນໄມ້ຊິ້ນດຽວກະມັນຈະຫາຍາກ ແລ້ວກະມັນຈະໃຊ້ໄມ້ແບບໄມ້ເຮັດ ໄມ້ເຟີນິເຈີ ໄມ້ຜາພວກນີ້ ຈະເລື່ອຍແບບນັ້ນນະ ມັນຈະບໍ່ໄດ້ຄຸນນະພາບເດີ້ທຸກຄົນ. ມັນຈະບິດ ມັນຈະງໍເດີ້ ສັງເກດເບິ່ງໄດ້ ຖ້າພິນລາຄາຖືກໆທີ່ພົບເຈີນະ. ແຕ່ຖ້າເຮັດແບບນີ້ ຮັບປະກັນ ຖ້າເຮົາຕໍ່ຄໍດີ ມັນຈະບໍ່ມີບັນຫາຢ່າງອື່ນເນາະ. ຢ້ຳວ່າໃນກໍລະນີຖ້າເຮົາຕໍ່ຄໍດີເດີ້ ຄໍມັນບໍ່ຫຼຸດຂຶ້ນມາ ຮັບປະກັນໄດ້ວ່າມັນຈະບໍ່ບິດບໍ່ງໍແນ່ນອນ. ໂອເຄ ປະມານນີ້.